ໂອ້ຍ ມື້ນີ້ອາກາດບໍ່ເປັນໃຈເນາະ ຍັງມີຝົນຢູ່. ເຮັດຕູບ ໂອ້ຍ ຕັ້ງແຕ່ເຊົ້າເຮັດຮອດດຽວນີ້ ດຽວນີ້ກໍ 12 ໂມງເຄິ່ງລະ. ໃສ່ແຊ່ເຂົ້າໄວ້ ແລ້ວກໍເຮັດຕູບແລ້ວນະ. ຕາກເຄື່ອງປຽກ. ໂອ້ຍ ໄມ້ ຕອນເຊົ້າມາໄດ້ອາຫານຕອນທ່ຽງໂຕໜຶ່ງເນາະ ພໍດີເປັນອາຫານທ່ຽງ. ຈັກໜ້ອຍກິນເຂົ້າແລ້ວຊິລົງໄປຊອກເບິ່ງວ່າມີບ່ອນທ່ານົກບໍ່. ຕຽມເຄື່ອງມາທຸກຢ່າງພ້ອມໝົດແລ້ວເນາະ ແຕ່ວ່າມີຝົນ ຊິໄດ້ທ່າບໍ່ນົກນີ້? ໜ້າໄມ້ກໍເອົາມານະ. ໂອເຄ ກິນເຂົ້າກ່ອນ ກິນເຂົ້າແລ້ວຄ່ອຍວ່າກັນໃໝ່. ຝົນກໍບໍ່ເຊົາຈັກເທື່ອນີ້. ເອົາ ມາເດີ ອາຫານທ່ຽງ ມີສ່ຳນີ້ເນາະ ໄປໃສກໍບໍ່ໄດ້ ຝົນຕົກ. ຈັກໜ້ອຍກິນເຂົ້າແລ້ວເຂົ້າໄປເລາະອີກ ແລ້ວກໍເຮັດຕູບແລ້ວ ກິນເຂົ້າອາຫານທ່ຽງ. ໂອ້ ເຂົ້າເຈົ້າ ກິນເຂົ້າປ່ານະ ເຄື່ອງເຕັມອັນນີ້ແຫຼະ. ຖ້າວ່າປິດເຄື່ອງແລ້ວ ມື້ໜຶ່ງນະ ມັນກໍ ມື້ນີ້ຝົນຕົກໝົດມື້. ຄິດວ່າຊິໄດ້ຍ່າງຊີ້ນ ຍ່າງແຕ່ເຄື່ອງນຸ່ງນີ້. ມັນນີ້ກໍເອົາມາໃຫ້ໂຕໜູວ່າຊັ້ນ ໂຕໜູບໍ່ເອົາ ສຸດທ້າຍຄົນເອົາ. ນີ້ ອາຫານແລງໂຕນີ້ ໄດ້ໂຕດຽວນີ້ແຫຼະ. ປິ່ນໃຫ້ເບິ່ງເດີ ແມ່ນຫຍັງອັນນີ້ເນຍ? ນີ້ໂຕດຽວ ໄດ້ໂຕໜຶ່ງ ອາຫານຄ່ຳນະ. ຍິງສອງໂຕ ໄດ້ແຕ່ໂຕດຽວ ໂຕໜຶ່ງຢູ່ສູງ ເພາະຍິງບໍ່ໄດ້. ອັນນີ້ອາຫານຄ່ຳນີ້ ປີ້ງມັນນະ. ຖ້າເບິ່ງມື້ອື່ນເຊົ້າຫັ້ນແຫຼະ ຝົນຕົກໝົດມື້ ເຊົ້າມື້ນີ້ ໄປຊອກໂຕຮອກ ເຫັນແຕ່ວ່າບໍ່ໄດ້ຍິງເນາະ. ໄປເຝົ້າໂຕຟານກໍບໍ່ມາ ໂຕຮອກຂຶ້ນໄປເທິງກໍສູງໂພດ ຄ້ານຍິງລະ ເຝົ້າໂຕຟານກໍບໍ່ມາເນາະ. ເມື່ອວານຍ່າງເຄື່ອງນຸ່ງ ມື້ນີ້ໄຄໜ້ອຍໜຶ່ງ ຕອນເຊົ້າໄດ້ຍ່າງສາມໂຕ. ມື້ນີ້ເຮົາຈະມາຖ້າໂຕຮອກກິນໝາກໄມ້ເນາະ. ພາສາລາວບໍ່ຮູ້ວ່າໝາກຫຍັງເລີຍ. ໝາກຄາຍ ຖ້າຖືກຄົນແລ້ວກໍຄາຍເນາະ ແຕ່ພາສາລາວບໍ່ຮູ້ໝາກຫຍັງເລີຍ. ບາງຕົ້ນຊ່ວງນີ້ໝົດແລ້ວ ແຕ່ບາງຕົ້ນ ສຳລັບຕົ້ນນີ້ຍັງມີຂຽວຢູ່ ອັນຂຽວກໍມີ ອັນແຫ້ງກໍມີເນາະ. ເມື່ອກີ້ຍ່າງມາ ພໍດີມາຮອດຢູ່ເທິງ ແລ້ວກໍ ພໍດີມາຮອດຢູ່ເທິງເນາະ ມີໂຕໜຶ່ງຂຶ້ນໄປແລ້ວ ເອົາມາແລ້ວ ມັນເຫັນເຮົາແລ້ວມັນແລ່ນລົງທາງພຸ້ນເນາະ ໂດດໄປຢູ່ພຸ້ນເນາະ. ຈະຖ້າເບິ່ງວ່າມື້ນີ້ມັນມາຈັກໂຕເນາະ. ໂຕຮອກກິນໝາກໄມ້ນະ ຕົ້ນນ້ອຍໆນະ ສ່ຳຂານີ້ ໃຫຍ່ກວ່າຂາໜ້ອຍໜຶ່ງ ຕົ້ນໃຫຍ່ກວ່າຂາໜ້ອຍໜຶ່ງຊື່ເນາະ. ກໍເລ່ນບັກຫຼາຍເນາະ ສີ່ໂຕຫ້າໂຕນີ້ ໄລ່ກັນ. ມັນບໍ່ຢູ່ນຳກັນ ແຕ່ມັນຢູ່ກັນສອງ ຢູ່ນຳກັນໝໍສອງໂຕນີ້ຊິຍິງ. ມາໝໍນີ້ ໂຕນີ້ໃຫຍ່ໜ້ອຍໜຶ່ງ ສີ່ຫ້າໂຕມັນຢູ່ເທິງ ມັນບໍ່ຢູ່ນຳກັນ ຢູ່ໂຕໃດໂຕນັ້ນ. ມາເຝົ້າໂຕຮອກເນາະ ໂຕຮອກກິນໝາກອັນນີ້. ໂຕກະເລັນບັກຫຼາຍເນາະ ໂຕກະເລັນ ຊິຖ້າຍິງໂຕຮອກອັນບໍ່ນີ້ ສີ່ຫ້າໂຕພຸ້ນເນາະ. ມັນບໍ່ຢູ່ນຳກັນສອງໂຕ ຖ້າມັນຢູ່ນຳກັນສອງໂຕນີ້ ຊິຍິງລະ. ໂຕນ້ອຍແລ້ວກໍມັນຢູ່ໂຕໃດໂຕນັ້ນນະ ຢູ່ຕ່າງຫາກເນາະ. ບໍ່ຢາກຍິງ. ໂຕໜຶ່ງເນາະ. ໂຕໃຫຍ່ນະ ກິນໝາກໄມ້. ໝາກເປັນແບບນີ້ນະ ໝາກຄາຍນີ້ ຂຶ້ນໄປແກະກິນ. ບໍ່ຮູ້ພາສາລາວເອີ້ນໝາກຫຍັງເນາະນີ້ ຕົກເຕັມ ເປັນລັກສະນະແບບນີ້ນະ. ລັກສະນະເປັນແບບນີ້ນະ ບໍ່ຮູ້ພາສາລາວເອີ້ນໝາກຫຍັງ. ໂອເຄ ພົບກັນຄລິບທີສອງເດີ ຍັງມີຄລິບທີສອງ ຕິດຕາມຄລິບທີສອງ ຍິງໝູປ່າ.